ໂອເຄພີ່ນ້ອງ ເປີດພາບມາ ມື້ນີ້ກະມາຢູ່ທີ່ເຮືອນນ້ອງນ້ອຍກັບນ້ອງໄມຄືເກົ່າເນາະພີ່ນ້ອງເນາະ. ມາອັບເດດການຄືບໜ້າ ຫຼືວ່າຈັ່ງໃດຕໍ່ເນາະພີ່ນ້ອງເນາະ. ມື້ນີ້ກ່ອນອື່ນໝົດກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເດີ ທີ່ເຂົ້າມາສູ່ຊ່ອງບ່າວມິກເນາະ, ບໍ່ວ່າຊິຢູ່ຝັ່ງໄທຫຼືຝັ່ງລາວ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວມິກ Channel ພີ່ນ້ອງ. ໂອເຄພີ່ນ້ອງ ມາອັບເດດເຮືອນນ້ອງນ້ອຍກັບນ້ອງໄມເພິ່ນກ່ອນພີ່ນ້ອງເອີຍ. ມາເບິ່ງທາງຊ່າງເພິ່ນ ວ່າມາດຳເນີນຕໍ່ເນາະພີ່ນ້ອງເນາະ, ວ່າເປັນມື້ນີ້ ຂັ້ນຕອນແລກເຂົາຊິເຮັດຫຍັງກ່ອນພີ່ນ້ອງ. ມື້ນີ້ກະຊິມາຖາມທາງຊ່າງເພິ່ນ. ນີ້ ສະບາຍດີເດີ. ສະບາຍດີ. ໂດຍ ເຮັດອີ່ສັງກໍ? ກົບໄມ້. ມື້ນີ້ນີ້ກົບໄມ້ໂດຍສະເພາະບໍ່? ແມ່ນ ມາກົບສະເພາະ. ອໍ ຊ່າງໃຫຍ່ລາວບໍ່ມາເດ້. ຈະໄດ້ອາການເພິ່ນໄຄແນ່ລະບໍ່? ຍັງ. ຍັງ. ຄືເກົ່າ ທ້າຍກໍຍັງຄືເກົ່າ. ແລ້ວບໍ່ໄດ້ໄປກວດທາງອື່ນບໍ່? ໄປ ເພິ່ນກໍໄປຢູ່ ໄປຢູ່ແຖວຂົວບໍ່? ຮະ? ເລາະຂົວນີ້. ໜ້ານີ້ໄຂ້ເບິດ ຈັກເປັນຫຍັງຄືບໍ່ຮູ້. ນີ້ແຫຼະທີ່ທາງທີມງານ ຫຼືວ່າທາງບ່າວເຈັບໄດ້ແນະນຳຫັ້ນນະ, ແຕ່ວ່າທາງຜູ້ໃຫຍ່ເພິ່ນຊໍຢາກໃຫ້ໄປໂຮງໝໍໃຫຍ່. ແຕ່ວ່າເຮົາໄປປົວແບບ ເອີ້ນວ່າແບບຕາມຄວາມເຊື່ອຊະ, ບ່ອນຫັ້ນບ່ອນນີ້ ຜູ້ນັ້ນວ່າດີເຮົາໄປ. ແມ່ນ. ຜູ້ນັ້ນວ່າ ເຮົາກໍປົວແນວນັ້ນແຫຼະ. ໂອ້ ເບິ່ງດຽວນີ້ເຮົາໄປເບິດນະ. ຜູ້ນັ້ນວ່າດີບ່ອນຫັ້ນເຮົາກໍໄປ, ແຕ່ວ່າຜົນສຸດທ້າຍແລ້ວກໍຍັງຄືເກົ່າເນາະ. ຍັງຄືເກົ່າ. ຍາກເດີປົວເພິ່ນ. ນີ້ ຖ້າວ່າເພິ່ນກິນຢາຫັ້ນ ເພິ່ນຊື້ງວດກ່ອນໝົດບໍ່? ກິນເບິດ ສັ່ງໃໝ່ອີກ. ສັ່ງໃໝ່. ສັ່ງໃໝ່ກະເບິດ. ລາວໄປເອົາສອງສາມງວດແລ້ວເດ້. ຢາໂຕເພິ່ນສັ່ງຫັ້ນບໍ່? ແມ່ນ ຫາກບໍ່ຢຸດ. ແຕ່ວ່າເວົ້າງ່າຍໆຊະ ຖ້າວ່າງວດໜຶ່ງແລ້ວເຮົາກິນມັນບໍ່ດີແລ້ວ ເຮົາບໍ່ຕ້ອງເອົາໃໝ່ກໍໄດ້. ແມ່ນ ລາວເອົາໂຕໃໝ່ຫັ້ນ ບໍ່ແມ່ນໝໍເກົ່າເດ້ ລາວກໍຫາໃໝ່ຕະຫຼອດເລີຍ. ໄດ້ຍິນຜູ້ນີ້ເວົ້າ ຜູ້ນີ້ເວົ້າ ຜູ້ນັ້ນເວົ້າ ລາວກໍຫາເອົາ. ຫັ້ນແລ້ວມັນເຮັດໃຫ້ເຮົາແຮ່ງສິ້ນເປືອງຫຼາຍ. ແມ່ນ ສິ້ນເປືອງ. ຖ້າວ່າທີ່ທາງບ່າວເຈັບແນະນຳຫວ່າງແລ້ວຫັ້ນ ຖ້າວ່າລາວໄປອາດຈະມີລຸ້ນ ແຕ່ວ່າກໍບໍ່ຮູ້ຄືກັນ ແຕ່ວ່າມີລຸ້ນຫັ້ນນະ ເພາະວ່າເຮົາໄປໂຮງໝໍໃຫຍ່ເລີຍ. ແມ່ນ ລາວຢາກໃຫ້ໄປໂຮງໝໍຄື ເພາະວ່າເພິ່ນຢາກໃຫ້ໄປໂຮງໝໍໃຫຍ່ ແຕ່ວ່າແຕ່ທາງພໍ່ເພິ່ນກະໄປປົວທາງນີ້ແບບມັນຫຼາຍແລ້ວ ເຮົາປົວກໍມັນຍັງບໍ່ດີຫັ້ນນະ ເຮົາຍັງຊິປົວແບບເກົ່າອີກມັນບໍ່ໄດ້. ທາງໄສຍະສາດ ວິທະຍາສາດ ເພິ່ນກໍໄປໝົດ. ວ່າໄປໂຮງໝໍໃຫຍ່ ຫຼືວ່າຢູ່ເຊບໍ່ນີ້? ໄປໂຮງໝໍໃຫຍ່ເລີຍ. ຢູ່ເຊມັນເຄື່ອງມືຄົບ. ເຂົາເອົາ ເຂົາແຍງທາງປາກທາງກົ້ນນີ້ ເຂົາມີ ນີ້ຢາກຄົບ. ໝົດຈັກລ້ານ? ເພິ່ນເອົາເທື່ອລະ 2-3 ລ້ານນະ ຢາສອງສາມງວດ ແລ້ວກໍບໍ່ຈັກສັກ ບໍ່ຈັກສົ່ງນ້ຳດຽວນີ້. ໂອ້ ເພາະວ່າເລືອດລາວຄືຊິບໍ່ມີແຫຼະ ໂຕເຫຼືອງແຫຼະ ຂາຍຍັງໄດ້. ບໍ່? ກໍເບິ່ງກ່ອນ ຊ່ວງເຊົ້າ ຖືວ່າແຮງກວ່າເກົ່າຊ້ຳເນາະ. ກໍຄືວ່າມີ ຊິຢຸດແບບບໍ່ຢຸດແບບ ລາຄາຍັງ ກະເຫັນທາງຜູ້ໃຫຍ່ໃຈບຸນເພິ່ນຊ່ອຍ ແຕ່ວ່າເພິ່ນຢາກຖາມອາການວ່າຈັ່ງໃດຈັ່ງໃດແຫຼະນະ. ແມ່ນ ແມ່ນ ບໍ່ ລາວກໍລົງມາແລ້ວ ລົງມາເຮັດຕົວນີ້ໃຫ້ມັນແລ້ວແລ້ວ ຖາມທາງທີມງານແຫຼະ ຫຼືວ່າທາງບ່າວເຈັບອີ່ສັງແຫຼະ ວ່າເພິ່ນກົວເປັນຈັ່ງໃດ ອາການຈັ່ງໃດ ກະຢາກຮູ້ຫັ້ນນະ. ອັນນີ້ລາວສົ່ງນ້ຳ ເມື່ອວານນີ້ກໍອອກໄປສັກຢາ. ອໍ ອອກໄປສັກຢາຢູ່. ກະ ໂອເຄ ພີ່ນ້ອງ ມາແຕ່ສອງຄົນເນາະ. ແມ່ນ ໄປທາງນີ້ຕໍ່ພີ່ນ້ອງ. ກົບໄມ້ພີ່ນ້ອງ. ສະບາຍດີເດີ ສະບາຍດີ. ສະບາຍດີ. ມາແຕ່ເຊົ້າແລ້ວບໍ່? ແມ່ນ. ກະ ມາຜູ້ດຽວບໍ່? ແມ່ນ ມາຜູ້ດຽວກ່ອນ. ແລ້ວທີມງານເດ້ ໄປໃສເບິດ? ກະມັນຫຼາຍ ຜູ້ໜຶ່ງໄປທາງໜຶ່ງ ຜູ້ໜຶ່ງໄປທາງໜຶ່ງ ກະບາງມື້ຊິໄດ້ໄປນຳກັນ ມັນມີບາງເວລາ ຕ່າງອັບເດດໄປຫຼາຍບ່ອນຫັ້ນນະ ບໍ່ແມ່ນຊິອັບເດດແຕ່ບ່ອນດຽວເນາະ. ທາງທີມງານກະໄປເລີຍ. ໄມ້ນີ້ຊິເຮັດລູກຕັ້ງບໍ່? ແມ່ນ ລູກຕັ້ງ. ພໍບໍ່ລູກຕັ້ງ? ກະວ່າພໍຢູ່ບໍ່? ພໍ ລູກຕັ້ງພໍແລ້ວ ເພາະວ່າເພິ່ນໄດ້ຊື້ຕື່ມເດ້ ນຳເຊຍຄູນເພິ່ນ. ໂອ້ ໂອ້ ໄມ້ລູກຕັ້ງນີ້ພໍເນາະ. ພໍ ຍັງແຕ່ສາລາເດ້ ສາລາ ເພາະວ່າທາງ FC ມີແຜນຈະຊ່ວຍເຫຼືອນຳ ທາງຢູທູບເບີເພິ່ນມີແຜນເລັ່ງແນ່ ເພາະວ່າລໍຖ້າບໍ່ໄດ້ໄດ້ທາງນະ ຖ້າມັນງວດກໍມັນຈົບ ຄັນວ່າມັນໂຕນະ ມັນເລື່ອນເນາະ. ແຕ່ວ່າທາງເຈົ້າພາບເພິ່ນກໍຄືກັນ ແຕ່ວ່າ ຈຸດຫຼັກໆນະແມ່ນສາລານີ້ແຫຼະ ໃຫ້ມາເລັ່ງ ແຕ່ວ່າຊິເລັ່ງເງິນກໍເວົ້າບໍ່ໄດ້ເນາະ. ແມ່ນ ຕົວນີ້ກໍອີງຕາມສະພາບຫັ້ນນະ ເພາະວ່າເຮົາເວົ້າເລື່ອງເລັ່ງມັນເວົ້າບໍ່ໄດ້. ແມ່ນ ຖ້າວ່າມີຜູ້ໃຫຍ່ເພິ່ນຊ່ອຍ ຂອບຄຸນເນາະ ແມ່ນ ຖ້າວ່າບໍ່ມີກໍຖືວ່າແມ່ນບໍ່ມີຫັ້ນແຫຼະ. ແມ່ນ ເຮົາຊິວ່າເລັ່ງຢາກໄດ້ໄມ້ ມັນເລັ່ງບໍ່ໄດ້ຕອນນີ້ ເພາະວ່າເຮົາກຳລັງ ຢາກບວກກັບເຈົ້າຂອງເຮືອນເພິ່ນເຈົ້າພາບ ແລ້ວກໍທາງອັນໃດເພິ່ນ ທາງຢູທູບເບີເພິ່ນວ່າ ຄືໄດ້ຍິນວ່າຢູທູບເບີເພິ່ນຊິຊ່ວຍນະ. ເຮົາກໍ ໃຈດີເພິ່ນນະ ຜູ້ໃຫຍ່ໃຈບຸນ ທາງທີມງານກໍມາຊ່ອຍແບບອັບເດດຢູ່ນີ້ນີ້ແຫຼະ ຖ້າວ່າມີ ຖ້າຜູ້ໃຫຍ່ໃຈບຸນເພິ່ນນັ້ນນະ ຖ້າວ່າມີຜູ້ໃຫຍ່ໃຈບຸນ ເພິ່ນເຂົ້າເຫັນແລ້ວວ່າເພິ່ນຢາກຊ່ອຍເຫຼືອ ກະທາງທີມງານເຮົາກະຮັບເປັນສະພານບຸນ. ແຕ່ວ່າຊິໃຫ້ທາງທີມງານເລັ່ງໃຫ້ມັນໄດ້ໄວໆ ມັນກະເປັນໄປບໍ່ໄດ້ຕອນນີ້. ມັນເປັນສະພານຊື່ໆ ເຮົາເປັນແຕ່ສະພານ ເພາະວ່າມັນບໍ່ແມ່ນທຶນເຮົາເດ້. ແຕ່ວ່າເຮົາເລົ່າເລື່ອງຊື່ໆນະ ແຕ່ວ່າຄົນອື່ນຄົບແລ້ວ ແຕ່ວ່າມັນຄົງຄ້າງ ແຕ່ວ່າຕົວນັ້ນຫັ້ນນະ. ໂດຍ ໂດຍ ຍັງແຕ່ໄມ້ສາລາເນາະ ໄມ້ເຊີລາເນາະ ເຊີລາເພິ່ນຫັ້ນແຫຼະ ໄມ້ເຊີລາ ແລ້ວກະ ຫາກວ່າໄດ້ແລ້ວ ທາງຢູທູບເບີເພິ່ນກະ ຜູ້ໃຫຍ່ໃຈບຸນເພິ່ນກະຊ່ວຍເດ້ສ່ວນໜຶ່ງ ແຕ່ວ່າຊ່ວຍແລ້ວ ແຕ່ວ່າຍັງບໍ່ພໍ ພໍແລ້ວ ມັນພໍພີ່ນ້ອງເອີຍ. ໂອເຄ ໂດຍ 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 ອັບເດດເຮືອນນ້ອງນ້ອຍກັບນ້ອງໃໝ່ພີ່ນ້ອງເອີຍ. ເຂົ້າຂັ້ນຕອນກົບໄມ້ຕໍ່ພີ່ນ້ອງ. ນີ້ ຂຶ້ນໄປເບິ່ງເທິງ. ນີ້ພີ່ນ້ອງ ຕຽມຕິດລູກຕັ້ງ ຂັ້ນຕອນກົບໄມ້ ເພາະວ່າເລີ່ມລົງມືພີ່ນ້ອງເອີຍ. ຄືວ່າແອ້ມໄມ້ເຊື້ອລາເນາະ ພີ່ນ້ອງເນາະ. ແຕ່ວ່າທາງຊ່າງເພິ່ນກໍເຂົ້າມາ ພີ່ນ້ອງເອີຍ ນີ້ ເອີ້ນວ່າເລີ່ມກົບໄມ້ກ່ອນ ກົບໄມ້ໝົດ ຈັ່ງຊິຕິດຕັ້ງນີ້ແຫຼະເພິ່ນ. ລູກຕັ້ງແລ້ວກໍແອ້ມເນາະ ພີ່ນ້ອງ ເປັນ ຟັງເບິ່ງພີ່ນ້ອງ ເພິ່ນຊິໄດ້ແອ້ມຕໍ່ບໍ່ ຫຼືວ່າທາງຄອບຄົວນ້ອງນ້ອຍນ້ອງໃໝ່ເພິ່ນມີງົບສ່ວນຕົວບໍ່ ຫຼັງຈາກໄປຮັບຈ້າງຮັບລາຍ ແລ້ວກໍມາເຮັດຕໍ່ ກໍເຮົາກໍບໍ່ຮູ້ເນາະ ພີ່ນ້ອງເນາະ. ເຮັດໄປຕາມຂັ້ນຕອນ ມີສ່ຳໃດກໍເຮັດໄປກ່ອນເນາະ. ແລ້ວຊິຫານ້ອງນ້ອຍກັບນ້ອງໃໝ່ເພິ່ນ ຕອນນີ້ເພິ່ນບໍ່ຢູ່ເນາະ ພີ່ນ້ອງເນາະ ລາວໄປວຽກຫັ້ນແຫຼະ ບ່າວມິກກໍເຂົ້າມາກ່ອນ. ດຽວຊິຖ້ານ້ອງເພິ່ນມາ ຈັ່ງຊິລົມນຳນ້ອງນ້ອຍນ້ອງໃໝ່ໃໝ່ເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງເອີຍ ໂອເຄ ພີ່ນ້ອງ ລົງມາລຸ່ມ ມັນເປັນໄມ້ແປ້ນ ເຫຼືອປູພີ່ນ້ອງ ໄມ້ແປ້ນຕົວນີ້ ໄມ້ເສັ້ນນີ້ໜ້າຈະພໍພີ່ນ້ອງເອີຍ ຫຼາຍໂຕເຕີບຢູ່. ເພິ່ນມາ ລົງມືຕໍ່ພີ່ນ້ອງ ແຕ່ວ່າເພິ່ນກະເຮັດຕາມນີ້ໄປກ່ອນ. ໂອເຄພີ່ນ້ອງ ບ່າວມິກກະຊິລອງກົບໄມ້ກ່ອນເນາະ ພີ່ນ້ອງ. ໂດຍ ໂດຍ ໃຫ້ເພິ່ນຈັບ ມາຄົນຈັບກ້ອງ ພີ່ນ້ອງ. ບ່າວມິກກະຊິລອງກົບໄມ້ເບິ່ງ ບ່າວມິກກະຂອບອົກຂອບໃຈອີກຄັ້ງ ສະບາຍດີອີກຄັ້ງເນາະ. ຈັກຊິເປັນຈັກບໍ່ ດົນບໍ່ທັນໄດ້ກົບໄມ້ ລອງເບິ່ງກັນພີ່ນ້ອງ. ເຂົ້າເນາະ ແຮງກໍບໍ່ຕົກໃນກົບຫັ້ນນະ. ທາງຢູທູບເບີເພິ່ນກົບໄມ້ເນາະ. ນີ້ກົບສອງເຄື່ອງ ຢູ່ຫັ້ນກໍມີ. ກົບເຮືອນນ້ອງໃໝ່. ສາຍບໍ່ເຖິງບໍ່ ເຂົ້າວ່າກົບນະ ກົບມ່ວນຢູ່ເນາະ. ຈັກຄືກົບຕົວນີ້ ແຮງກໍບໍ່ຕົກເດ້. ກົບໄມ້ອັນນັ້ນເນາະ ກົບໄມ້ລູກຕິ່ງ. ກົບໄມ້ຊິເຮັດລູກຕິ່ງ ເດ້ພີ່ນ້ອງ. ນ້ອງນ້ອຍກັບນ້ອງໃໝ່ ເຫັນເພິ່ນກຳລັງມາພີ່ນ້ອງເອີຍ ຈັກມາແຕ່ໃສແຫຼະ ໄປຖາມເພິ່ນກ່ອນ. ສະບາຍດີເດີ. ໂດຍ ມາແຕ່ໃສ? ໄປຮັບຈ້າງແນວໃດ? ຮັບຈ້າງລົກມັນ ລົກມັນ. ໂອ້ ວ່າມິກມາກໍບໍ່ເຫັນນ້ອງກ່ອນພີ່ນ້ອງເອີຍ. ເບິ່ງ ກິນແລ້ວເຂົ້າ? ຍັງ. ອໍ ພັກຜ່ອນມາກິນເຂົ້າບໍ່ນີ້? ໄດ້ຫຍັງກິນຊັ້ນ? ເມື່ອຍບໍ່? ເມື່ອຍ ເມື່ອຍ. ໂດຍ ສູ້ບໍ່ຊັ້ນ? ສູ້ ສູ້ແລ້ວເນາະ. ບໍ່ໂທ ບໍ່ມີກໍເວົ້າຜິດນະ ບໍ່ຖອຍກັບຊີວິດພີ່ນ້ອງເອີຍ. ເຖິງຊິເມື່ອຍກໍຕ້ອງສູ້ ແມ່ນບໍ່? ໂດຍ ໄປ ຂຶ້ນໄປຫາເຮັດກິນເຮັດຢາກ ຄັນຫິວເຂົ້າ. ເນາະ ເພິ່ນມາແຕ່ ໂດຍ ສະບາຍດີທາງແມ່ ມາແຕ່ຮັບຈ້າງ ໄປລົກມັນເຂົາພີ່ນ້ອງເອີຍ. ຊ່າງກຳລັງມາເຮັດເນາະ. ເຮັດຕາມງົບທີ່ມີເນາະ. ໂອເຄພີ່ນ້ອງ ທາງບ່າວມິກກໍບໍ່ໄດ້ຖາມຊ່າງເນາະ ວ່າເຮັດຕໍ່ນີ້ເພິ່ນເຮັດຈັ່ງໃດຈັ່ງໃດຕໍ່. ທາງເພິ່ນມາເຮັດນີ້ຈ້າງໃໝ່ບໍ່? ໂດຍ ພວກນ້ອງຈ້າງໃໝ່ອີກເນາະ. ທັນຢູ່ ຍັງໄປຫາຮັບຈ້າງບໍ່ໄດ້. ແຕ່ວ່າຕິດໜີ້ເພິ່ນກ່ອນບໍ່ ຫຼືວ່າຈ່າຍເປັນເງິນສົດ? ມື້ນີ້ກໍຕິດກ່ອນ ຕິດກ່ອນ. ໂອ້ ແຕ່ວ່າເຮັດໃຫ້ເພິ່ນ ໃຫ້ເພິ່ນມາເຮັດກ່ອນເນາະ. ເພິ່ນກະມາເຮັດກ່ອນພີ່ນ້ອງ ແຕ່ວ່າເງິນຄຳ ຖ້າບັດມີຈັ່ງໃຫ້. ແລະຈັກລ້ານ? 6 ລ້ານ 6 ລ້ານ. ນ້ອງຂໍເພິ່ນອີກ ໂດຍ ແຕ່ວ່າ 6 ລ້ານ ແຕ່ວ່າກໍບໍ່ທັນມີເງິນໃຫ້ເນາະ. ໂດຍ ກໍຈ້າງເພິ່ນມາເຮັດ ອັນນີ້ເພິ່ນກໍມາເນາະ ແຕ່ວ່າກົບໄມ້ຖ້າຊິແອ້ມ ຖ້ານ້ອງມີງົບໃໝ່ ຫຼືວ່າມີເງິນກໍຊິໄດ້ແອ້ມເນາະ. ເພາະວ່າໄມ້ສີລາກໍທາງງົບບ່າວໂຄເພິ່ນກໍໝົດແລ້ວພີ່ນ້ອງເອີຍ ແຕ່ວ່າຊື້ໄດ້ເກົ້າຕັບໃຫ້ນ້ອງເພິ່ນ. ເຮັດຫຍັງກິນນີ້? ຊຸບຜັກ ຕົ້ມຜັກບໍ່ນີ້? ບໍ່ເປື່ອຍແລ້ວບໍ່? ໂອເຄພີ່ນ້ອງ ບ່າວມິກກໍຊິໄດ້ຈົບຄລິບກ່ອນພີ່ນ້ອງ ເພາະວ່າເວລາກໍຊິໝົດແລ້ວ ຄວາມຈຳຊິເຕັມກ່ອນພີ່ນ້ອງເອີຍ ເພາະວ່າຊິໄດ້ອັບເດດທາງນ້ອງໆເພິ່ນກໍໄດ້ສ່ຳນີ້ແຫຼະ. ບ່າວມິກກໍຊິໄດ້ກັບກ່ອນເດີ ໄປຫາກິນເຂົ້າກິນນ້ຳ. ໂດຍ ໂດຍ ໂອເຄພີ່ນ້ອງ ບ່າວມິກກໍຊິໄດ້ຂໍຕົວລາກ່ອນເນາະພີ່ນ້ອງເນາະ ກໍມາອັບເດດເຕືອນນ້ອງນ້ອຍກັບນ້ອງໃໝ່ໃຫ້ FC ທຸກໆທ່ານ ຫຼືວ່າຜູ້ໃຫຍ່ໃຈບຸນທີ່ຢາກຈະເຂົ້າມາຊ່ວຍເຫຼືອ ຫຼືວ່າທາງທີມງານເປັນສະພານບຸນ ກໍຕິດຕໍ່ທາງທີມງານໄດ້ເນາະ ຫຼືວ່າທີ່ທຸກຄົນ ທີມງານລາວໃຕ້ຍິນດີເປັນສະພານບຸນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານເນາະ ໄດ້ເຂົ້າມາ ດຽວນີ້ກໍຊິໄດ້ຂໍຕົວລາກ່ອນພີ່ນ້ອງເນາະ. ກ່ອນອື່ນໝົດກໍກາບຂອບອົກຂອບໃຈ FC ທຸກໆທ່ານທີ່ເຂົ້າມາກົດຕິດຕາມ ແລ້ວກໍຄອຍໃຫ້ກຳລັງໃຈບ່າວມິກມາຕະຫຼອດເນາະ. ກໍຂໍອວຍພອນໃຫ້ FC ທຸກໆທ່ານ ຈົ່ງມີສຸຂະພາບແຂງແຮງ ເຮັງໆ ປັງໆ ໂອເຄ ສຸກກາຍສຸກໃຈເນາະ. ຄລິບນີ້ບ່າວມິກກໍຊິຂໍຕົວລາໄວ້ ພົບພໍ້ກັນຄລິບໜ້າ. ຄລິບນີ້ຂໍກ່າວຄຳວ່າ ສະບາຍດີ. ເອົາ ຂໍ